ໃຫ້ລາວຢືນຢູ່ນີ້ກໍໄດ້ ຈັບຢືນເດີ ອັນໃດ ຢືນຢູ່ນີ້ເດີ ໄປ ຍ່າງມາເບິ່ງທີ່ເຮົາ ເນາະ ເອົາຄົນ ໂດຍ ຈັບໄວ້ເດີ ຈັບໄວ້ເດີ ທາງນັ້ນນະ ໂອ້ ໝຸ່ນໄປເລີຍນີ້ ແຖວນີ້ເຂົາມີຫ້ອງນ້ຳ ບ່ອນນີ້ບໍ່ມີດອກ ໂອເຄ ເອົາ ເຂົາບໍ່ມີ ໄດ້ ສຸດແລ້ວເນາະ ຈັກແມັດອ້າຍປັນ? ໂອ້ ສົງໄສນີ້ ຖ້າວ່າລໍໃຫ້ທາງຝົນຢຸດນີ້ ກະຊົງຊິບໍ່ໄດ້ການໄດ້ງານແລ້ວລະພີ່ນ້ອງເນາະ. ເພາະສະນັ້ນກະຈຳເປັນຕ້ອງບຸກ ແລ້ວກະຕ້ອງລຸຍເນາະພີ່ນ້ອງເນາະ ເພາະວ່າຄຳຕອບທີ່ເຮົາລໍລຸ້ນລໍຟັງທີ່ຈະຮັບຮູ້ນຳກັນກະນີ້ແຫຼະພີ່ນ້ອງເອີຍເນາະ ຢູ່ຂ້າງຫຼັງບໍ່ຊຽງນີ້ແຫຼະພີ່ນ້ອງເອີຍ. ດຽວມາຖາມມາພູດມາຄຸຍນຳກັນເນາະພີ່ນ້ອງເນາະ ແລ້ວກະວ່າຢາກເອົາແມັດນີ້ໄປເບິ່ງ ໄປລຶງເບິ່ງໜ້າດິນກ່ອນພີ່ນ້ອງເອີຍ ວ່າຍາວຈັກແມັດ ແລ້ວກະໃຫ້ລາວແບ່ງໃຫ້ນະພີ່ນ້ອງເອີຍເນາະ. ແຕ່ວ່າກະທາງເອື້ອຍປັ້ນ ທາງຄອບຄົວກັບທາງອ້າຍເພິ່ນອາດຈະຄຸຍ ຂຸດຄຸຍກັນແລ້ວເນາະພີ່ນ້ອງເນາະ. ເປັນຈັ່ງໃດກະດຽວຖາມເບິ່ງນຳກັນເນາະ. ແຕ່ງໂຕແຕ່ງກາຍມື້ນີ້ມາແບບອັນນີ້ແດ່ຈັກໜ້ອຍພີ່ນ້ອງເອີຍ ລອງເທົ້າບຸດ ເພາະວ່າມາມື້ວານນີ້ ໂອ້ ອັນຕະລາຍພີ່ນ້ອງເອີຍເນາະ. ຄັນຊິເວົ້າກະມັນຫຼາຍສິ່ງຫຼາຍປັດໄຈພີ່ນ້ອງເອີຍ. ແລ້ວກະທາງເຂດຂອງທາງແມ່ນ້ອງເອິງນຳແດ່ ຄັນຂຶ້ນໄປທາງເສັ້ນນັ້ນກະ ປູ ເດືອດພີ່ນ້ອງເນາະ. ຟ້າຝົນຕົກແບບຊີ້ນີ້ກະເລີຍນີ້ແຫຼະພີ່ນ້ອງເນາະ ໃສ່ໄປກ່ອນ ຊື້ລອງເທົ້າບຸດຫວຽດມາໃສ່ ຈັກຊິແນວໃດແຫຼະເນາະ. ເອົາ ສະບາຍດີເດີເນາະ ສະບາຍດີພີ່ນ້ອງ ນຳກັນເບິດສູ່ຄົນ. ຢ້ານລະເບີດກະແມ່ນນັ້ນແຫຼະພີ່ນ້ອງເນາະ ມັນ ໂອ້ຍ ມັນຫຼາຍປັດໄຈກັນຊິເວົ້າກັນເນາະ. ເອົາ ດຽວຊື້ກັບເຂົ້າ ເຂົ້າຜັດມາຝາກພີ່ນ້ອງ ໃຫ້ທາງອັນນ່າ ນ້ອງອອນແລ້ວກ່ອງໜຶ່ງ ແລະຊື້ມາສາມກ່ອງ ອັນນີ້ມາຝາກທາງອັນນ່າ ນ້ອງນ້ອຍ ທາງອັນລູກເອື້ອຍປັ້ນເດີ. ເອົາກ່ອງໜຶ່ງ ແລ້ວກະ ໂດຍ ແລ້ວກະອັນນີ້ດຽວໄປຝາກທາງນ້ອງຄຳດີ ນ້ອງຄຳດີຜູ້ປ່ວຍພຸ້ນແຫຼະພີ່ນ້ອງເອີຍເນາະ. ເອົາ ດຽວພູດຄຸຍແລ້ວກະເບິ່ງນຳກັນເນາະພີ່ນ້ອງເນາະ ວ່າທາງເອື້ອຍປັ້ນເພິ່ນຊິແບ່ງໃຫ້ເທົ່າໃດເນາະພີ່ນ້ອງເນາະ. ທີ່ດິນທີ່ທາງຢູ່ຫັ້ນກະງາມພີ່ນ້ອງເອີຍເນາະ ເໝາະ ແຕ່ວ່າເບິ່ງນຳກັນພີ່ນ້ອງເອີຍ. ມີຕູ້ມາຫຍັງບາດນີ້? ບໍ່ຈັກໜາວເນາະ ເຈົ້າກະເນາະ. ໂອ້ ເນາະ ເອົາ ໂອເຄເນາະພີ່ນ້ອງເນາະ ດຽວເຮົາໄປຮັບໄປຊົມ ແລ້ວກະບໍ່ຊຽງຊິເອົາຕະລັບແມັດແລ້ວໄປດຶງເບິ່ງໜ້າດິນລາວກ່ອນ ໜ້າດິນຈາກເຮືອນທາງຫຼັງນ້ອຍໆ ແລ້ວກະຮອດສຸດທາງນະພີ່ນ້ອງ ວ່າມັນຈັກແມັດນະ. ດຽວເບິ່ງນຳກັນ ແລ້ວຈັ່ງສະຫຼຸບ ແລ້ວກະຈັ່ງຖາມທາງເອື້ອຍປັ້ນບາດນີ້ເນາະ ວ່າລາວຊິແບ່ງເທົ່າໃດ ເພາະວ່າວານນີ້ເຮົາກໍຖາມພູດຄຸຍນຳກັນຄ່າວໆແລ້ວ. ເພາະວ່າຢາກໃຫ້ລາວຢູ່ຫັ້ນແຫຼະ ໃຫ້ລາວຢູ່ໝ່ອງທີ່ດິນທາງເອື້ອຍປັ້ນ ແລ້ວກະລຸ່ມລົງໄປຫັ້ນກະຈັ່ງດູແລສວນໃຫ້ລາວເລີຍນະພີ່ນ້ອງ. ຄັນຊິເວົ້າກັບຕາມເປັນຄົນບ້ານສວນເນາະ ຄັນຊິເວົ້າເປັນຄົນບ້ານສວນດູແລໃຫ້. ທາງອັນນ່າ ບ່າວຈັນດຽວຕາມມາພີ່ນ້ອງເນາະ ແຕ່ວ່າເຮົາຊິຂຶ້ນໄປກ່ອນເນາະ. ທາງບ່າວຈັນກໍວ່າຊິເຂົ້າມາເບິ່ງນຳຢູ່ເນາະ ທີມງານນີ້ແຫຼະພີ່ນ້ອງ. ມີແຕ່ວ່າມີແຕ່ບໍ່ຊຽງຜູ້ດຽວກະ ຄືເວົ້າຫັ້ນແຫຼະພີ່ນ້ອງ ຄົນດຽວກະເບິ່ງກະບາງເທື່ອກະຜິດພາດກະມີໄດ໋ພີ່ນ້ອງເນາະ. ຕາກະຢາກເລ່ແດ່ໄດ໋ພີ່ນ້ອງ ບາງເທື່ອກະ ເອົາ ຫັ້ນແຫຼະເນາະ ມີແຕ່ວ່າຝາກທາງພີ່ນ້ອງ FC ປ້າລຸງເຮົານຳກັນເບິດສູ່ຄູ່ສູ່ຄົນເນາະ. ອັນໃດຜິດອັນໃດຖືກ ຜ່ານຊົມໜ້າຈໍ ເບິ່ງຕິຊົມນຳກັນໄດ້ເນາະພີ່ນ້ອງເນາະ ວ່າດີບໍ່ງາມ ຫຼືວ່າຈັ່ງໃດ ຝາກເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ໄປເນາະ ດຽວລຸຍເຮົາບາດນີ້ ໄປເບິ່ງນຳກັນ. ນະ ມາຮອດແລ້ວພີ່ນ້ອງເອີຍ ກັບບັນຍາກາດຟ້າຝົນໂປຍປາຍອີກຄືເກົ່າຄືເດີມ ໂອ້ ເນາະ. ເດ້ ຄຳດີ ໜາວບໍ່? ຕອນກີ້ອອນໃຫ້ແອນນະຈາ ໃສ່ປະຕູເດ້. ອາກາດໜາວບໍ່ຊິ ບໍ່ແມ່ນນອນກອດກັນບໍ່ຈັກດອກ ອັນນີ້ບໍ່. ໂອ້ ຍິນສຽງ ໂອ້ຍ ແມ່ນຢູ່ ບັດນີ້ເບິ່ງຄັກແລ້ວນີ້ ບໍ່. ອ່ະ ດຽວຂຶ້ນໄປເບິ່ງພຸ້ນລະ ເທິງພຸ້ນກ່ອນ. ໂອ້ຍ ພີ່ນ້ອງ ສະພາບ ທີ່ສົ້ນທີ່ເຊົາ ຖ້າວ່າພາບຝົນຕົກມານີ້ແບບ ບໍ່ຢາກເວົ້າເລີຍເນາະ ຄັນຊິເວົ້າກໍ ມັນໜັກເລີຍພີ່ນ້ອງເອີຍ. ຕາປາດ ປຽກເບິດເລີຍແຖວນີ້ ປຽກເປຍເບິດເລີຍ. ອັນນີ້ໜໍ່ໄມ້ ອັນນີ້ເນາະ ເຂົາເອົາກຣຸບເອົາປາເຕກະຕາຍ ລົງມາ ເອົາກະຕາຍກຣຸບ ນ້ຳຍ້ອຍດັງປຸກເປັກປຸກເປັກລົງອັນນີ້ເນາະ. ເລີຍເຕີ ໜາວດັກເມຍ. ໜຶ້ງຫຍັງອັນນີ້ນະ? ໜຶ້ງອັນນ່າ ອັນໂຕຮົ່ມຄືເກົ່າຫັ້ນບໍ່? ລະວັງກະຊາຍ. ເອົາ ກໍຖືວ່າຢູ່ພ້ອມໜ້າພ້ອມຕາຄືເກົ່າຄືເດີມຢູ່ເນາະ. ກິນແລ້ວບໍ່ເຂົ້າພໍ່ຕູ້? ກິນແລ້ວ. ຮະ? ກິນແລ້ວ. ເອົາ ຢູ່ດີມີແຮງ. ສະບາຍດີ. ສະບາຍດີເນາະ. ມື້ວານນີ້ເຫັນລາວແຕ່ງໂຕ ປາດໂທ້ ພີ່ນ້ອງເອີຍ ພີ່ນ້ອງເຫັນແລ້ວກະ ໂອ້ ພໍໄດ້ຫົວ ພໍໄດ້ຍິ້ມນຳລາວຫັ້ນແຫຼະ. ແຕ່ງຕົວສຸດຍອດເລີຍ. ມື້ນີ້ນັ້ນແຫຼະເນາະ ຢູ່ບ້ານມື້ນີ້ບໍ່ໄດ້ໄປທາງໃດເນາະ. ເອົາ ທາງນີ້ນຳ. ໂອ້ ໂດຍ ເອົາ ເປັນຈັ່ງໃດແຜເຮົາ ຖາມໂຕນີ້ກ່ອນ ບໍ່ໄດ້ອັນນັ້ນບໍ່? ບໍ່ໄດ້ເຈັບບໍ່ໄດ້ຫຍັງບໍ່? ຕັນຕິນະ. ຫື? ເສັ້ນມັນເຈັບເສັ້ນ. ເສັ້ນຕຶງບໍ່? ແມ່ນ. ໃສ່ເສັ້ນແຫຼະຕອນນັ້ນ ເຂົາມີ ເສັ້ນຕຶງແຫຼະ ເພາະວ່າເຮົາບໍ່ໄດ້ຍ່າງເດ້. ແມ່ນ. ເຮົາມີແຕ່ເອົາບຳບັດນັ້ນແຫຼະ ຄ່ອຍຕີງເອົາເນາະ. ແມ່ນ. ຄ່ອຍແບບຄືແບບນອນແລ້ວກໍເຮັດຕີງເຄຍໆ ແບບ ແມ່ນ ຄືເຮົາຊິເຕະໝາກບານນີ້ເດ້ ແບບ ໂດຍ. ບໍ່ຊິເຕະກໍຄືບໍ່ເຕະນະ ແບບ ແມ່ນ ແບບຄືລໍ້ຄົນຫັ້ນນະ ຄັນຊິເວົ້າກໍໃຫ້ປະມານນັ້ນ ອອກກຳລັງກາຍ ບຳບັດ. ຫັ້ນແຫຼະ ກັບເຂົ້າເດີລະ ເຂົ້າຜັດ ເຂົ້າຜັດໝູ ແລະເອົາໄວ້ກິນເດີ. ບໍ່ຊຽງຊື້ມາຝາກ ກະເອົາໄວ້ກິນເນາະ. ກິນແລ້ວບໍ່ ຫຼືວ່າຍັງຢູ່ ເຂົ້າທ່ຽງ? ຮະ? ຈ້າ ຈ້າ. ໄດ້ຫຍັງກິນ? ກິນແລ້ວ ກິນກັບນະ ຈາກອັນ ກິນກັບອົວ. ອໍ ກິນເຂົ້າກັບອົວ. ເງິນບ່າວຈັນໃຫ້ວັນນີ້ ມາຊື້ອົວ. ກັບເຂົ້າກັບນ້ຳເນາະ. ອ້າວ ບາງເທື່ອບາງທີກະເບິ່ງກ່ອນພີ່ນ້ອງ ເພາະວ່າເຮົາຕອນນີ້ເຮົາຕິດຕາມໝ່ອງທີ່ສົ້ນທີ່ເຊົາກ່ອນຕອນນີ້ເນາະ. ເອົາເລື່ອງທີ່ດິນທີ່ທາງກ່ອນ. ທາງພໍ່ຕູ້ນີ້ແຫຼະຊິເປັນຄົນດຶງໃຫ້ບາດນີ້ເດີພໍ່ຕູ້. ນີ້ເຮົາເອົານີ້ມາໃຫ້ແລ້ວຕະລັບແມັດເດ້ນີ້ ດຶງແລ້ວກະຈາກຫຼັກແລ້ວກະດຶງຂຶ້ນໄປພຸ້ນ ແລ້ວວ່າມັນຈັກແມັດຫັ້ນນະ. ໂດຍ. ແລ້ວເຮົາຈັ່ງຊິສະຫຼຸບ ແລ້ວກະຈັ່ງບອກທາງໄອ້ປັ້ນວ່າແບ່ງໃຫ້ລາວເທົ່າໃດເນາະ. ແຕ່ວ່າຖ້າເຕັມທີ່ນີ້ ເຮົາວ່າຢາກໄດ້ຈັກ 20 ຄູນ 20 ພໍດີງາມ ເພາະວ່າຖ້າ 15 ຄູນ 15 ນີ້ມັນຄືແຄບໂພດ. ກໍເລີຍວ່າຢາກເອົາ 20 ຄູນ 20 ກັບເບິ່ງຕາມໜ້າດິນເຈົ້າຫັ້ນແຫຼະເນາະ. ແຕ່ວ່າໜ້າດິນສຸດສ່ຳໃດກໍເອົາສ່ຳນັ້ນແຫຼະ ແຕ່ວ່າເຮົາເອົາຄວາມຍາວບາດນີ້ ແມ່ນວ່າເພື່ອອະນາຄົດໃນລູກຍັງຫຼາຍຄົນຢູ່ ຍັງວ່າໝ່ອງປຸກເຮືອນປຸກຊານບໍ່ມີ ກໍແຄ່ໃນໝຸ່ນນຳກັນຢູ່ນີ້ກໍຍັງ ເອົ້າ ໃຜກໍບໍ່ມີໝ່ອງໄປຢູ່ເນາະ. ຄືຈັ່ງຊີ້ແຫຼະພີ່ນ້ອງເອີຍ. ເອົາ ຊັ້ນເນາະ ມີແຕ່ວ່າເຮົາລຸຍເລີຍບໍ່ ໄອ້ປັ້ນ ໄປເບິ່ງເລີຍບໍ່? ຂະຈ້ອງມີບໍ່ປະຕູ? ເບິ່ງ ບໍ່ມີບໍ່? ເຈົ້າຫາໝວກໃສ່ເດີ ໃສ່ໝວກແງບເຈົ້າມື້ວານນີ້ນະ ໝວກຫວຽດເຈົ້ານະ ເອົາໃສ່ແມ່ນຈັ່ງວ່າບໍ່ນັ້ນເດີ. ໂດຍ ແລະ ແມ່ຕາໝວກກັນນັອກບາຍ ເກ້ ແມ່ຕາເບິ່ງ ໃຫ້ເຕະກະຕ່າຍ ໄປເອົາມາໃສ່ເດີ. ໂດຍ. ເພາະວ່າຈະໄດ້ຍ່າງດຶງເລາະເບິ່ງ ແລ້ວກໍຈັ່ງມາສະຫຼຸບຄຸຍນຳກັນຢູ່ພີ້ເນາະ. ຜູ້ຂາຍເສຍດາຍ. ຮະ? ເອົາ ແລ້ວແຕ່ທາງເຈົ້າໄດ້ນີ້ໄດ້ສະເນາະ. ຄັນເສຍດາຍລາວຢາກໄດ້ວັນນີ້ໄດ້ກໍໄດ້. ເຮັດນີ້ໄດ້ສະ ຄັນວ່າຊິຂາຍກໍແບ່ງໃຫ້ລາວເນາະ ກໍຕາມເຫດຕາມຜົນ ຕາມ ຄັນຊິເວົ້າກໍຕ່າງຊ່ອຍກັນຫັ້ນແຫຼະເນາະ. ແລ້ວແຕ່ທາງໄອ້ປັ້ນໄດ້ ເຮົາບໍ່ໄດ້ບັງຄັບເດີນີ້ເດີ ກໍຄືຄິດເຫັນທາງຄອບຄົວລາວ ເພາະວ່າແຕ່ລະຄົນທີ່ເພິ່ນຢາກຊ່ອຍ ກໍຄືຄິດເຫັນລາວຢາກໃຫ້ລາວມີທີ່ດິນເປັນຂອງຕົວເອງ ແລ້ວບໍ່ຕ້ອງແລ່ນພຸ້ນແລ່ນພີ້ນະ. ໂດຍ. ແມ່ນ. ແຕ່ວ່າທາງອ້າຍປັ້ນແບ່ງໃຫ້ລາວນີ້ກໍຖືວ່າເປັນບຸນກຸສົນ ທຳບຸນນຳຄົນນີ້ສຸດແລ້ວເນາະ. ໂດຍ ຖືວ່າ ໂດຍ ສຸດໆແລ້ວລະ. ໂດຍ. ນະ ໄປນະ ອາດກໍໄດ້ຄື ບ້ານຣວຍ ໄດ້ໄໝ? ໄດ້ນະ. ຮະ? ອາດອອນໄປ ກິບກະລາແທ້ ເບິ່ງນະກະເດີດ ເບິ່ງນະກະດົກເມື່ອຍ ມາເງີ ມາໄດ້ແມ່ເບິ່ງ ມີສະດອງນະຄື ນ້ອງໄປເອີ້ນເພື່ອ ເອຕາໂຣຣຶກ ເອວ່າ ກິໂຣກະຕະ ຈຸກະຕະຄືເບິ່ງ ແມ່ອັນຕາ ຕາອັນນະໂຣ ຕາຫະໂຣ ລາວເວົ້າວ່າເຮັດເຮືອນລະຢ້ານບໍ່ມີຫົວ ຢາກເຮັດ ຢູ່ໃສ ນະ? ເຮັດຢູ່ໃສ ຄືວ່າຢ້ານເຮັດເຮືອນບໍ່ມີຫົວ? ຢູ່ພຸ້ນນັ້ນແຫຼະ ມີດອກກວາກ. ມັນບໍ່ຍາກດອກ ຂຶ້ນຫົວນະ. ແມ່ນ. ຫົວຊານອ້ອມນະ ມັນບໍ່ຍາກດອກ. ກິນນະ ແມ່ອາດໃນ ແມ່ອາດກີ້ ຄືສະຫຼັບ. ເລື່ອງຫົວນະ ຢ່າໄປຄິດມັນ ອັນນັ້ນ. ແມ່ນ ເອົາໝ່ອງຢູ່ໃຫ້ມັນລອດກ່ອນດຽວນີ້ ປະຕູ. ແຕ່ເຈົ້າຢູ່ດຽວນີ້ ເຈົ້າຍັງບໍ່ໄດ້ມີຫົວເຮືອນອ້ອມ. ເຈົ້າບໍ່ຕ້ອງຄິດອັນນັ້ນ ບໍ່ຕ້ອງຄິດໄປໄກ. ຖືກໃຈກັບດິນເຮົາ. ຄົນບັດເສຍດາຍດິນເຮົາ ຫາເງິນເພື່ອຢາກຊື້ດິນຕໍ່ ລາວຂໍຢູ່ ກໍຈຳເປັນແຫຼະ ຮັກລາວເດ້. ເຮັດຈັ່ງໃດຊະເນາະ. ບໍ່ໃຫ້ລາວທຸກແລ້ວ ຢາກໃຫ້ລາວດີຄືໝູ່. ເນາະ ກະຫັ້ນແຫຼະ ກະຖ້າວ່າ ເຮົາໃຫ້ຄວາມຝັນລາວເປັນຈິງຊະ. ຕ່າງຊ່ອຍຄອບຄົວລາວນີ້ ມື້ໜຶ່ງມານີ້ບໍ່ແມ່ນຊີວິດດຽວເນາະ. ແມ່ນ. ແປດເກົ້າບໍ່ ເຮືອນລາວນີ້. ແມ່ນ. ແຕ່ວ່າຈັກຄົນພີ່ນ້ອງ? ເຈັດຄົນ. ເຈັດຄົນ ເຈັດຊີວິດພຸ້ນ. ເຈັດຊີວິດນີ້ ຖ້າວ່າບໍ່ມີທີ່ດິນທີ່ທາງເປັນຂອງຕົວເອງນີ້ ລອງຄິດເບິ່ງນີ້ ໄປຢູ່ໃສນີ້ກະ ມັນຢ້ານມັນເປັນແບບຊີ້ຫັ້ນນະເນາະ. ແມ່ນ. ຖ້າເຮົາຈັ່ງຊີ້ລະ ຢາກໃຫ້ທາງຫຼາຍໆຄົນຊ່ອຍກັນ ໃຫ້ແກ້ຈຸດນີ້ ແລະ ໃຫ້ຜ່ານພົ້ນໄປ ແລະ ຊີວິດເພິ່ນກະດີຂຶ້ນແລ້ວ ແລະ ໃຫ້ຄ່ອຍປັບປຸງເອົາບາດນີ້ເນາະ. ລູກເຕົ້າໃຫຍ່ມາກະຢ່າງໜ້ອຍກະໄຄແນ່ນະ ບໍ່ໄດ້ຫອບພຸ້ນຫອບພີ້. ເຮົາເຂົ້າໃຈຢູ່ ການແລ່ນພຸ້ນແລ່ນພີ້ນີ້ ໂອ້ ມັນສຸດແລ້ວ ລຳບາກຄືຫຍັງ. ເອົາ ກະຂຶ້ນຢູ່ນຳທາງເອື້ອຍປັ້ນໄດ໋ເນາະ. ອັນ ໂດຍ ທາງເຮົາກະເວົ້າແລ້ວພີ່ນ້ອງ ຖ້າວ່າເປັນໄປໄດ້ກະຢາກໃຫ້ລາວນີ້ ເພາະວ່າທາງພີ່ນ້ອງ FC ກະເຫັນດີນຳຫຼາຍ. ໂດຍ. ແຕ່ວ່າຢູ່ພຸ້ນກະອີກແນວໜຶ່ງ ແຕ່ວ່າຢູ່ນີ້ກະ ມັນກະເປັນຄົນທີ່ຄືເວົ້າຫັ້ນແຫຼະເນາະ ຄົນຮູ້ຈັກກັນ. ໂດຍ. ກະຊົງຊິບໍ່ມີບັນຫາ ຊົງຊິແບບຢູ່ໄປແລ້ວກະຊົງຊິ ຄວາມສຸກຄວາມຈະເລີນກະຊົງຊິບໍ່ອັນນັ້ນດອກເນາະ. ໂດຍ. ເພາະວ່າຄົນຮູ້ຈັກແດ່ຫັ້ນນະ. ໂດຍ. ຢ້ານວ່າລາວຍັງຄິດຫຼາຍ ຢ້ານລາວຢາກຢູ່ດິນໂຕນີ້ ກະໃຫ້ຖາມເຮົາ ຖາມລາວ ຖາມລາວເບິ່ງອີກກ່ອນ. ປະຕູ ເຈົ້າຢາກຢູ່ພີ້ບໍ່ ຫຼືວ່າຢູ່ໝ່ອງດິນເອື້ອຍປັ້ນ? ຢູ່ນີ້. ຢູ່ດິນໃຜ? ເອົາດີໆໄດ໋. ອ່ານແລ້ວແຫຼະສາຍປ່ານເຈົ້າບາດນີ້. ເຮົາເພິ່ນເລືອກກ່ອນໃຫ້ເຮົາຢູ່. ບໍ່ເອົາ. ເນາະ ນີ້ທາງນີ້ກໍລໍລຸ້ນຢູ່ເດ້ ທາງນີ້ກໍພີ່ນ້ອງເອີຍ. ດີໃຈ. ຮູ້ຈັກຢູ່ ຊິຕອບບໍ່ເປັນເທົ່າໃດ ໄມ່ດັງເດ້. ຫັ້ນແຫຼະເນາະ. ດີໃຈຫຼາຍ. ສະຫຼຸບແລ້ວກະໄປໃຫ້ລາວເນາະ. ຈຳເປັນ. ແລະ ມີແຕ່ວ່າກະເຮົາໄປເບິ່ງເລື່ອງນຳກັນ ແລ້ວກະຈັ່ງມາ ໂດຍ ສະຫຼຸບຄ່າສິນສອດແລ້ວບາດນີ້ເນາະ ຄ່າເສຍຫາຍແລ້ວ ຈັ່ງວ່າຊິແບ່ງເທົ່າໃດ ຂາຍເທົ່າໃດເນາະ. ໂດຍ. ເຮົາກະເວົ້າຕາມເຫດຕາມຜົນ ຕາມຄວາມເປັນຢູ່ຫັ້ນແຫຼະເນາະ. ໂດຍ. ຈັ່ງວ່າກັນບາດນີ້ເນາະ. ໄປເນາະ ດຽວເຮົາ ອັນນີ້ພີ່ນ້ອງເອີຍ ເບິ່ງກ່ອນຊະເນາະ ດຽວເບິ່ງ ລໍເບິ່ງທາງບໍ່ຈັນກ່ອນຈັກໜ້ອຍ ຄັນວ່າລາວບໍ່ເຂົ້າມາກະຊິອອກໄປເບິ່ງ. ແລ້ວຜູ້ນີ້ຮູ້ກວ່າ. ເອົາ ໂອເຄພີ່ນ້ອງເອີຍເນາະ ໄປ ດຽວໄປດຶງເບິ່ງວັດເບິ່ງນຳກັນ. ປະຕູລາວກໍຢາກໄດ້ດິນທາງເອື້ອຍປັ້ນ ລາວກໍນົບມືຫຍັງຈໍ້ໆກໍຢູ່. ຊິເວົ້າແນວໃດພີ່ນ້ອງເອີຍ ຂຶ້ນຢູ່ນຳເອື້ອຍປັ້ນຫັ້ນແຫຼະບາດນີ້. ເຮັດແນວໃດ ໄປ ດຽວໄປເບິ່ງນຳກັນເດີເອື້ອຍເດີ. ເດີ. ພໍດີແລ້ວ ທາງບ່າວຈັນກໍມາແລ້ວພີ່ນ້ອງ ດຽວເບິ່ງນຳກັນ. ບ່າວຈັນ ຟ້າຝົນຕົກລິນ ມັນກໍຢາກລຳບາກແດ່ຈັກໜ້ອຍ. ແມ່ນ ໄປຢູ່ ລົດລາວ ລົດໂຟວິນນະ ຂຶ້ນມາໄດ້. ຂ້ອຍຂຶ້ນມາມື້ນັ້ນກໍຖອຍເລີຍມື້ນະ. ໃຊ້ອັນນີ້ບໍ່ຖືຄັນຈ້ອງຄັນຈ້ອງແທ້ ສາວປັນປັນ. ບໍ່ມີ. ໄປເດີພີ່ນ້ອງເດີ ສະບາຍດີ. ບ່າວຈັນຫັ້ນລະ ມາເບິ່ງນຳກັນ. ຄົນຫວຽດມາແຕ່ທາງໃດເນາະ ພໍ່ລາວນີ້ພີ່ນ້ອງເອີຍ. ໂອ່ງຂີ້ຄ້ານ. ຕອນໃນຟອງແກະຕອນນັ້ນນະ. ເອົາຫຍັງເດະນະ. ນີ້ງາມ. ນີ້ນ້ອຍກໍເປັນໝາກແທ້ນີ້ເນາະ. ເອົາ ໂອເຄ ມາຮອດແລ້ວພີ່ນ້ອງເອີຍ ກະ ແທກແຕ່ນີ້ໄປ ນີ້ແຫຼະ ໂດຍເອີຍ. ໃສ່ບ່າວຈັນມາແມ່ ພີ້ລະ. ເບີດເອີຍນະ. ອັນນີ້ແຫຼະເປັນດິນທາງເອື້ອຍປັນ ດິນເຈົ້າຂອງລາວເອງນີ້ ລາວວ່າຊິ ລາວກໍບໍ່ຢາກຂາຍ ແຕ່ວ່າຫັ້ນເປັນແນວໃດຊະ ວ່າຢາກໃຫ້ແບ່ງໃຫ້ລະ. ປະຕູລາວກໍວ່າ ຂ້ອຍຢາກຢູ່ດິນລາວນີ້ວ່າຊັ້ນ. ຢູ່ໝ່ອງໃດນີ້? ນີ້ແຫຼະວ່າຊັ້ນ. ອັນນ່າສວນນີ້ບໍ່? ທາງສວນນະ ລຶງລົງໄປພຸ້ນເນາະ ເຮົາເບິ່ງເມື່ອວານນີ້. ແຕ່ກ່ອນນີ້ລາວປຸກເຮືອນນອນຢູ່ນີ້ ແຕ່ວ່າເຂົ້າໄປນີ້ບໍ່ໄດ້ແລ້ວ ລະເບີດຫຼາຍເດ້. ເນາະ ລະເບີດ ຈັກລະເບີດຫຼາຍ. ເຈົ້າເບິ່ງ ກໍໃສ່ຮອງເທົ້າມາມື້ນີ້ ເວດເຈົ້ານະ ໂອ້ຍ ຍອມ ຍອມ ອັນນີ້ນະ. ເຮົາບໍ່ເຂົ້າໄດ້. ມີແຕ່ວ່າ ເປັນຢູ່ໃດເຮົາ ດຶງໄດ້ບໍ່? ອັນ ຕາມຄວາມກວ້າງມັນ ອັນນ່າ ຂອງ ຄັນເຮົາເຂົ້າ ເຮົາດຶງແຕ່ນັ້ນໄປພຸ້ນ ບໍ່ ນີ້ໄດ້ນີ້ ພາກນັ້ນບໍ່ໄດ້ເບີດ ດຶງແຕ່ຕົວນີ້ໄປພີ້ ປານໃດ. ຢ່າ ບໍ່ໄດ້ລະເບີດ. ແມ່ນ. ບໍ່ ດຶງອ້ອມໆໄປນີ້ແຫຼະ ວ່າຢາກຮູ້ໜ້າດິນວ່າມັນເທົ່າໃດ ແລ້ວເຮົາຈັ່ງ ກວ້າງຍາວເທົ່າໃດ ຍາວເທົ່າໃດ ກໍຈັ່ງຂໍໃຫ້ຮູ້ໜ້າດິນກ່ອນຫັ້ນນະ. ປະຕູ ເຮົາແນະນຳລາວດິນຢູ່ພຸ້ນກໍງາມຄືກັນ ເຮົາເສຍດາຍດິນເຮົາ ເນາະ. ແມ່ນ ເຮົາແນະນຳຢູ່ພຸ້ນແລ້ວ ບັດລາວຂໍແທ້ຂໍວ່າດິນເຈົ້າງາມກວ່າ ລາວວ່າ. ລາວຢາກໄດ້ນີ້. ແມ່ນ. ເຈົ້າພັດບໍ່ຮູ້ຈັກກັບລາວ ຍັງຮັກລາວ ເຮົາແຮງກະແຕັກໄດ້ຢູ່ ບ້ານດຽວກັນ. ກໍເລີຍມາເບິ່ງກັນເນາະ. ເຮົາເສຍດາຍມູນເດ້ຢູ່ນີ້. ໂດຍ. ຊະເຮົາດຶງເບິ່ງເນາະ. ດຶງເບິ່ງກ່ອນ. ອັນນັ້ນມັດໃສ່ນີ້ປະຕູ ເອົາຫຼັກຫາອັນນ່າ ເອົາຕົວນີ້ມັດໃສ່ແຈໝ່ອງຫຼັກແລ່ນຢູ່ນີ້. ໃຫ້ລາວຢືນຢູ່ນີ້ກໍໄດ້ ຈັບຢືນເດີ ອັນໄຫນ ຢືນຢູ່ນີ້ເດີ. ໄປ ຍ່າງມາເບິ່ງທີ່ເຮົາ. ໃຫ້ລາວຢືນຢູ່ຕົງໆເດີ ຢືນນິ່ງໆເດີ. ດຽວຍ່າງມາເບິ່ງກ່ອນ. ໃສ ເອົາ ມື້ວານນີ້ມາຄືບໍ່ໄດ້ຫົກແບບນີ້? ຄ່ອຍແຫຼະ ເຂົາຫາຍ. ຫຶ? ເນາະ ເອົາຄົນ ໂດຍ ຈັບໄປເດີ ຈັບໄປເດີ ທາງນັ້ນນະ. ດຶງພໍຄ່າວໆກ່ອນຫັ້ນແຫຼະ. ນະ ໂອ້ ໂອ້ ຫົກ ໄປຈັບຕໍ່ນີ້ ມາຢູ່ດົນແລ້ວ. ໂອ້ ໝຸນໄປເລີຍນີ້. ແຖວນີ້ເຂົາມີຫ້ອງນ້ຳ. ບ່ອນນີ້ບໍ່ມີດອກ. ໂອເຄ ເອົາ ເຂົາບໍ່ມີ. ໄດ້ ສຸດແລ້ວເນາະ. ຈັກແມັດອ້າຍປັນ? 30. 30 ເດ້ພີ່ນ້ອງເອີຍ. ອໍ 30 ພໍດີເລີຍ 30 ເນາະ. ໂດຍ. ໂອເຄ ອ່ະ ກູ້ໄດ້ບັດນີ້ໄປ. ໝູນຫັ້ນລະ ໝູນ ມັນມີຕົວໝູນຢູ່. ໃຫ້ເຂົາປ່ອຍຢູ່ພຸ້ນ. ດຶງຕົວນີ້ອອກມາກ່ອນ. ປ່ອຍເລີຍ ປ່ອຍເລີຍ ປ່ອຍເລີຍໂລດ ທາງນັ້ນນະ ປ່ອຍເລີຍ ປາເລີຍ. ມາ ມາພີ້ກໍໄດ້ບັດນີ້ ພາກັນໝູນມາພີ້ກໍໄດ້. ມາພີ້ ໃຫ້ເຂົາມາ. ແລ້ວເຮົາຖ່າຍຢູ່ນີ້ກໍໄດ້. ມາພີ້ລະ. ຕັດໝົດ ໄມ້ຕົວນີ້ຕັດໝົດ. ໝາກມ່ວງກໍຕັດ. ປາເລີຍ ປາເລີຍ ປາໂລດ ເພິ່ນດຶງມາເອງ. 30 ເນາະ. ອັນນີ້ຫ້ອງນ້ຳນີ້ເນາະ. ຕື້ຜູ້ຫຳເອີຍ. ແມ່ນ. ເອົາລະ ອັນຖືໄວ້ໃຫ້ເຮົານຳເດີ ປັນເດີ. ໂດຍ. ໂອເຄ ເອົາ ບັດນີ້ມາພີ້ກ່ອນ. ມາແທກຕົວນີ້ຢູ່ພຸ້ນ. ບໍ່ ຢ່າລະ ອັນເຮົາຮູ້ແລ້ວ ໄອ້ປັນ. ໂດຍ. ມີແຕ່ວ່າມາພີ້ກ່ອນກໍໄດ້. ຢູ່ນີ້ບໍ່ໄດ້ລະເບີດຢູ່ນີ້. ບໍ່ ອັນນ່າ ເຮົາຮູ້ໜ້າດິນແລ້ວບັດນີ້ນະ. ໂດຍ. ຮູ້ 30 ໜ້າດິນ 30 ແມັດ. ມາພີ້ເລີຍ. 30 ແມັດ ແລ້ວບັດນີ້ ມີແຕ່ວ່າເຮົາດຶງລົງໄປນີ້ນັ້ນ ທາງໄອ້ປັນນີ້ຊິໃຫ້ເທົ່າໃດແຄ່ນັ້ນລະບັດນີ້ນະ. ເຈົ້າຊິໃຫ້ລາວ 20 ບໍ່ ຫຼືວ່າ 15? ອັນນັ້ນບ່ອນນັ້ນເດ້ ເທົ່າໃດບ່ອນນັ້ນ? ບໍ່ຍາກ ຕົວນີ້ນະ ເຮົາດຶງໄປກໍໄດ້ເນາະ. ຂໍແຕ່ວ່າເຈົ້າເວົ້ານັ້ນ ເຈົ້າເວົ້າວ່າຊິແບ່ງໃຫ້ລາວ 15 ແມັດບໍ່ ຫຼືວ່າ 20? ແຕ່ວ່າຫຼັກໆເລີຍນັ້ນກະເອົາປະມານ ຖ້າວ່ານັ້ນກະ ແຕ່ດິນໜ້າ 30 ນີ້ ປະມານ 30 ຄູນ 20 ນີ້ກໍໂອເຄແລ້ວເນາະ ບໍ່ຈັນເນາະ. ລົງໄປພຸ້ນ 20 ເນາະ. ທາງໜ້າ 30 ໜ້າ 30 ໜ້າ 30 ຍາວ 20 ຫັ້ນນະ. 30 ຄູນ 20 ເດີ. 30 ຄູນ 20 ເນາະ. ໃຫຍ່ເດ້ຫັ້ນກໍໄດ້. ກະເດ້. ຫຼືວ່າສາມ ຊ້ຳເຮົາຢາກຮູ້ 20 ເນາະ ຊ່ຳໃດ. ອໍ ເອົາຈັບ ຈັບປະຕູ ເອົາຈັບ ຈັບຄືເກົ່າ. ອ່ະ ເອົາດຶງຕຶງໆເດີ ຕຶງໆ ຕຶງໆ. ເບິ່ງໄດ້ ປັ່ນລະເບີດໄດ້ຕີນນະ. ບໍ່ມີ. ໃຊ້ຮອດເທົ່າໃດແລ້ວ ຈັກແມັດລະ? ຊ່ຳນີ້ເດ້. ຊ່ຳນີ້ບໍ່? ໃຊ້ຈະເບິ່ງແມັດຢູ່ຫະ. 14 ອັນນີ້ນະ. 14. 14 ນີ້ 15 ເຮົານີ້ເປັນຫຍັງ? ນີ້ 15 ນີ້ຮອດນີ້ນີ້. ຄັນວ່າເຈົ້າຢາກແບ່ງໃຫ້ 15 ນີ້ຢູ່ນີ້ ມັນຈັ່ງພໍດີງາມເລກ 15 ນີ້. ໃຊ່ ນີ້ໆ ຢູ່ພີ້ 15 ຢູ່. ນີ້ໆ ນີ້ລະກົກນີ້ພໍດີເລີຍນີ້. ກໍພໍດີເລີຍແຫຼະນີ້. ພໍດີກັບກົກຕົວນີ້. ຄັນຊິເວົ້າກັບກົກໂຍຄານີ້ກໍໄດ້ເນາະ. ແມ່ນ ປະເດີພໍ່ຕູ້ ດຶງໄປພຸ້ນເລີຍ. ປະເດີບັດນີ້. ທາງນີ້ກໍກວ້າງຄືກັນກັບທາງໜ້ານັ້ນນີ້. ໄປພຸ້ນ ເພາະເຮົາໄດ້ຄວາມຍາວດ້ວຍເນາະ. ຄວາມຍາວຢູ່ພຸ້ນຄືກັນກັບຕົວນັ້ນເລີຍ ຢູ່ພຸ້ນ. ສ່ຳກັນຫັ້ນແຫຼະເນາະ ມັນກໍຊິ ບໍ່ ມັນຊິດີບເຂົ້າໄປເນາະ ບໍ່ດີບດອກວ່າເນາະ. ດິນລາວກໍສ່ຳກັນເນາະ. ດິນໜ້າດຽວສ່ຳກັນບໍ່ ໄອ້ປັນ? ເຕີໜ້ອຍເດ້. ດິນໜ້າສ່ຳກັນຢູ່ວ່າເນາະ. ໜ້າທາງພຸ້ນຄືກັນເລີຍກັບ ໃຄຢູ່ຊະ. ສ່ຳກັນກໍ 30 ຄືກັນ. 30 30 ຄູນ 15 30 ຄູນ 15 ເນາະ ທາງອັນເຈົ້າຢາກແບ່ງໃຫ້ລາວເນາະ. ໂດຍ ທາງນີ້ 15 ທາງນັ້ນ 30 ທາງນັ້ນ 20 ໝົດນີ້ 30. ໂອ້ ໂອເຄ ໄປຊະເນາະ. ຢູ່ພຸ້ນ ຢູ່ລຸ່ມໆພຸ້ນກໍລາວບໍ່ມັກອີກ ລາວມັກບ່ອນຕໍ່ໜ້ານີ້ຕິດກັບໝູ່. ກະເຕັມທີ່ເລີຍ ກໍພໍດີ ບໍ່ເຖິງກັບວ່າ ຄັນວ່າຢູ່ລຸ່ມພຸ້ນ ມັນກໍໄກໂພດເນາະ ແລ້ວກໍຢ້ານແຫຼະເນາະ. ແມ່ນ ຄັນວ່າຮິມເທິງພີ້ໄຄແດ່. ແມ່ນ ມັນກໍບໍ່ໄກບໍ່ເກີນຫັ້ນນະ. ໂອ້ຍ ໂອເຄເດີນີ້ກະເນາະ ສ່ຳຊິປຸກໄດ້ຮອດສາມສີ່ຫຼັງຫ້າຫຼັງເຮືອນ. ໄດ້ຮອດສອງສາມຫຼັງພຸ້ນ. ມັນໄດ້ຄວາມຍາວເດ້. ຄວາມກວ້າງ ຄວາມກວ້າງແດ່. ອັນນີ້ດິນຂອງເຈົ້າຕັ້ງແຕ່ພໍ່ແມ່ເພິ່ນບໍ່? ໂດຍ. ໂອ້ ອັນນັ້ນຄົນຢູ່ໃນບ້ານນີ້ເຂົາແບ່ງໃຫ້. ເຂົາແບ່ງໃຫ້ ໃຫ້ເຮົາຢູ່ພີ້. ຍຸງຫຼາຍ. ເຮົາຢູ່ແຕ່ເຮົາເອົາຜົວບ້ານນີ້ເລີຍ ຢູ່ດິນຕົວນີ້. ເລີຍອ້ອມຮົ້ວໄວ້ເນາະ. ແມ່ນ. ເລີຍເປັນສວນ. ເຂົາມັກຂຶ້ນມັນຈຶ່ງ ໄປ ສາຍຫຍັບຂຶ້ນໄປພຸ້ນລະ ຍຸງມັນຫຼາຍເນາະ. ເຮົາຂຶ້ນໄປເທິງພຸ້ນກ່ອນ. ກ້ວຍເຂົາ. ໂອ້ ເອົາ ສະຫຼຸບກະ 30 ຄູນ 15 ເນາະ ດີພໍງາມ. ເພື່ອນຊ້ຳມາເບິ່ງດິນກັນເນາະ. ເນາະ. ໂອເຄແລ້ວນີ້ກະເນາະ ວ່າ ນະ ແມ່ໂອເຄ ກຳລັງກະລະລວກນະ ກະກີກະຊຽນໄດ້. ຕ້ອງໄດ້ປັບໄດ້ແປງເອົາແຫຼະເນາະ. ຕ້ອງປັບໃໝ່ແລ້ວ. ຕ້ອງໄດ້ຖາງ ຕ້ອງໄດ້ຫຼຸດ ຕ້ອງໄດ້ກີດ ຕ້ອງໄດ້ ຊິມາຢູ່ນີ້ກໍປັບປຸງແມ່ນງ່າຍແລ້ວນີ້ ໄຖ ຕະເມີແຍະອັນໃດ ຕະເມີແຍະອັນໃດ ນີ້ຄັນເຮັດອັນນັ້ນເສົາໄດ້ກໍເຮັດເລີຍ. ມັນໄມ້ບິກຫັ້ນບໍ່? ແມ່ນ. ອໍ ໄດ້ຢູ່ ມັນໜາໃຫຍ່. ແມ່ນ. ເປັນຂອງລາວເລີຍ. ເຈົ້າບໍ່ນັ້ນບໍ່ ໄມ້ດູ່ ໄມ້ດູ່ ໄມ້ດູ່ຫຼາຍ. ເນາະ ໄມ້ດູ່ຫຼາຍ. ເປັນຫຍັງດອກ ໄມ້ດູ່ນີ້ບໍ່ເປັນລາຄາດອກ ບໍ່ປານໃດດອກ. ຍຸງກະຫຼາຍແທ້ເນາະ. ຕົ້ນໄມ້ຕົ້ນຕອກ ເປັນປຶ້ງຢູ່ ດຳຈຸອີ ໄປຊະເນາະ ສະຫຼຸບແລ້ວກະ 30 ຄູນ 15 ປະມານນີ້ພີ່ນ້ອງ. ຕອນນີ້ລົງໄປຮອດກົກໄມ້ໃຫຍ່ແລ້ວ ເອົາ ແຕ່ວ່າເຮົາໄລ່ຄວາມຍາວໄປພີ້. ປຸກໜ້າບ້ານນີ້ກໍສະບາຍ ເຮັດເຮືອນເຮັດຊານ ບໍ່ໄກບໍ່ເກີນນີ້ ຕິດນີ້ ເຮືອນນີ້ກໍເຈົ້ານີ້ຢູ່ນີ້ ນີ້ໃກ້ໆນີ້ ທາງອອກທາງເຂົ້າຢູ່ນີ້ເດີ. ໄປພຸ້ນກໍໄດ້ ມານີ້ກໍໄດ້ ໄປທາງໃດກໍໄດ້ ຕາມສະດວກສະບາຍ. ສະດວກ. ນີ້ໄປທາງໄປຫຍັງເດີນີ້? ໄປສວນ ເນາະ ສວນຊື່ໆ. ແມ່ນ. ແຕ່ສວນທາງລົດດາມກໍໄປໄດ້ ລົດດີເບໂລເຂົາໄປເອົາມັນຕົ້ນ. ໂອ້ ໄປໄດ້ເນາະ. ແມ່ນ. ມີແຕ່ເຮົາຖາມລາຄາໄດ້ແລ້ວບາດນີ້ ຫຼືວ່າຕ້ອງຄິດອີກກ່ອນບໍ່? ຄິດກ່ອນ ຄິດອີກກ່ອນເນາະ ຄິດອີກກ່ອນ. ເພາະວ່າ ກະຮັກອະລີດິນ. ຊັ້ນກະຖາມໃຫ້ແນ່ໃຈກ່ອນເນາະ. ແມ່ນ ຖາມໃຈຕົວເອງນີ້ແຫຼະ. ວ່າຖາມໃຈຕົວເອງ ຖາມສອງສາມມື້ບໍ່ແລ້ວດອກ. ໃຈເຮົາຮັກ ຮັກດິນແບບນັ້ນ. ໂອເຄ ໂອເຄ ຢ້ານ ແຕ່ວ່າແບ່ງນີ້ແບ່ງເນາະ. ໂດຍ. ແບ່ງໃຫ້ລາວນີ້ 100 ເປີເຊັນເນາະ. ໂດຍ. ແຕ່ວ່າຂໍຖາມໃຈແບບ ຄັນຊິເວົ້າກໍທຳໃຈກ່ອນເນາະ. ໂດຍ ໃຫ້ຮ້ອຍກ່ອນ ຍັງບໍ່ທັນຮ້ອຍ. ເມື່ອຄິດເມື່ອໄລ່ເບິ່ງຫັ້ນແຫຼະເນາະ. ສົມມາພາຄວນຫັ້ນແຫຼະ. ໂດຍ. ເນາະ. ໃຫ້ແບບບໍ່ຄິດຮອດແບບນັ້ນ. ມີແຕ່ວ່າ ໃຫ້ເວລາອີກ ມື້ອື່ນມາເອົາຄຳຕອບນຳກັນອີກເນາະ ຊະເນາະ. ໂດຍ ໂດຍ. ເພາະວ່າຖາມທັງຜູ້ກັບຄອບຄົວຫັ້ນແຫຼະເນາະ. ໂດຍ. ຊິໄດ້ ຖາມຜົວ ຖາມລູກຖາມຜົວ ຜູ້ຢູ່ນຳຫັ້ນແຫຼະ ປ້າຖາມລຸງຫັ້ນແຫຼະ ຖາມຜູ້ຮູ້ຈັກນຳກັນເນາະ. ຈັ່ງຊິໄດ້ສະຫຼຸບວ່າເທົ່າໃດ 30 ຄູນ 15. ໂດຍ. ເນາະ ໄປ ຝົນຕົກແລ້ວບາດນີ້ ເຮົາເມືອເຮືອນຊານ. ລາວປຽກເບິດແລ້ວຫັ້ນ. ເອົາ ປັນລາວປຽກເບິດແລ້ວ ພີ່ນ້ອງເອີຍເນາະ. ບໍ່ມີຄົນຈອດຄັບ. ມັນບໍ່ມີໝ່ອງຊົນເນາະ ຟ້າຝົນກະ ເອົາ ຊັ້ນລະ ທາງບໍ່ຈັນຖາມເພີ່ມເຕີມເລີຍກໍໄດ້ເດີ. ໂດຍ ໂດຍ ໂດຍ. ໂອເຄ ໄປເນາະ ດຽວຊິໄດ້ໝູນກ່ອນບາດນີ້ ພີ່ນ້ອງເອີຍເນາະ. ໂອ້ຍ ຍຸງນີ້ ໄປດຳນາ. ໂອ້ ເນາະ ດຳນາກໍເປັນບໍ່? ໂດຍ. ອັນນ່າ ຜູ້ຕູ້ ເອົາໄມ້ນຳໄປປັ່ນມາໃຫ້ແດ່. ລາວບໍ່ເປັນຄືກັນ ຫາກະເອົາໄປລາວບ້ານນີ້. ມາພີ້ ນາເຈົ້າບໍ່? ໂອເຄ ເອົາ ໂອເຄ ໄປຫັ້ນລະ ໄປນຳເພິ່ນພຸ້ນລະເດີ. ເອົາ ບາດນີ້ພີ່ນ້ອງເນາະ ຊິໄດ້ສະຫຼຸບນຳກັນແລ້ວ ເຮົາກໍໄດ້ດຶງ ແລ້ວກໍເບິ່ງນຳກັນ ໜ້າຍາວໄປນີ້ນັ້ນແມ່ນ 30 ແລ້ວກໍດຶງລົງມາພີ້ 15 ເນາະ. ລາວຢາກແບ່ງໃຫ້ 15 ເນາະ ກໍຖືວ່າ ໂອ້ ງາມພີ່ນ້ອງ ມັນໄດ້ຍາວເດ້ພີ່ນ້ອງເນາະ ຍາວ 30 ຜູ້ ປໍດ ເອົາ ມີແຕ່ວ່າກະໃຫ້ລາວຄິດຖາມກ່ອນບາດນີ້ພີ່ນ້ອງເອີຍ ວ່າຊິລາຄາເທົ່າໃດ. ນີ້ກໍມັນເປັນດິນທີ່ເຂົາເຈົ້າກໍເລີຍເຄີຍມາປຸກຢູ່ນີ້ພີ່ນ້ອງເອີຍ ປຸກສ້າງເຮືອນຊານນີ້ ນີ້ຈະຍ້າຍໄປເນາະ ກໍເລີຍຕ້ອງໃຊ້ເວລາ ແລ້ວກໍຕ້ອງຖາມນຳກັນຫຼາຍຄູ່ຫຼາຍຄົນຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ລຸ້ນຊົມຕິດຕາມເບິ່ງນຳກັນອີກຕໍ່ໄປບາດນີ້ພີ່ນ້ອງເນາະ. ດຽວຄລິບນີ້ລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເນາະ. ລຸ້ນຊົມນຳກັນອີກຕໍ່ໄປເນາະ ສຳລັບທາງທີ່ດິນທີ່ທາງນ້ອງຄຳດີເນາະ ເຮົາກະ ເຮັດໄປຕາມຂັ້ນຕອນເນາະ ພີ່ນ້ອງເນາະ. ຍອດສົມທົບກະດຽວຖ້າມີມາເພີ່ມຈັ່ງໃດກະດຽວແຈ້ງພີ່ແຈ້ງນ້ອງນຳກັນອີກເນາະ. ແຕ່ວ່າກະມື້ນີ້ຍັງບໍ່ທັນໄດ້ມີຫຍັງມາເພີ່ມເນາະ ພີ່ນ້ອງເນາະ. ຖ້າວ່າມີມາເພີ່ມກະດຽວຈັ່ງແຈ້ງພີ່ແຈ້ງນ້ອງນຳກັນເນາະ ພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີເນາະ ນຳກັນເບິດສູ່ຄູ່ສູ່ຄົນເນາະ. ສະບາຍດີ ສະບາຍດີ.